ໄຊຍະສານ ພະນັກງານກໍ່ສ້າງຮາກຖານປະຈຳຢູ່ກຸ່ມແກ້ງຈິດນາລາຍ ມີຈຳນວນຄົນທັງໝົດຫຼາຍສິບອາຈານ ປະມານ 40 ຄົນເຈົ້າ. ເຈົ້າ. ເຊິ່ງກະເກີດຈາກບັນດາການນຳເນາະ ກະຄືນາຍບ້ານ ເລຂາພັກບ້ານເນາະ ແລະກະປະຊາຊົນພາຍໃນບ້ານ. ໂດຍ ສຳລັບເຄື່ອງເສບລະປືບນີ້ ຈະມີກອງຕຸ້ມ ມີແຄນ ມີຄ້ອງ ຫຼືວ່າຜາກຮ້ານ ແລ້ວກໍມີແຊັງ ເປັນຈັງຫວະຕຶງຕຶບ ຕຶງຕຶບ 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 ຟັງຄັກໆເນາະ. ເຈົ້າ ຈັງຫວະນີ້ ຫຼືວ່າລະປືບນີ້ແມ່ນເປັນສັນຍະລັກຂອງໄທບ້ານນາລາຍໂດຍສະເພາະເນາະ ຫາໃສບໍ່ໄດ້ ແມ່ນບໍ່ອາຈານ? ເຈົ້າ. ເຈົ້າ. ເວົ້າແຈ້ງວ່າເວລາມີຍາດຕິພີ່ນ້ອງເຂົາເຈົ້າເສຍຊີວິດ ຫຼືວ່າຕາຍ ຄັນເວົ້າຄືເຮົາເວົ້າວ່າແຈກ ເຮັດບຸນແຈກຫາ ເພິ່ນເອີ້ນວ່າລະປືບ ກິນລະປືບ. ເຈົ້າ ເຈົ້າ. ແລະແມ່ນທຽບໃສ່ເຮົາແມ່ນວ່າມື້ແຈກເຂົ້ານັ້ນອາຈານ. ເຈົ້າ. ມື້ເຮັດແຈກເຂົ້ານັ້ນ ເຂົາເຈົ້າໄດ້ພາກັນເສບແບບນີ້ ຕັ້ງແຕ່ 8 ໂມງເຊົ້າຂອງວັນຕັ້ງບຸນ ຈົນຮອດ 8 ໂມງເຊົ້າມື້ໃໝ່ ຜັດປ່ຽນກັນເຂົ້າ ຜັດປ່ຽນກັນອອກແບບນັ້ນ. ທາງຜູ້ຂ້າກໍໄດ້ຮ່ວມເພິ່ນເທື່ອໜຶ່ງປີນີ້ ພີ່ນ້ອງທາງບ້ານດວນ ເຂີຍແມ່ນບໍ່? ມີເຂີຍ ມີຍາດຕິພີ່ນ້ອງ. ເຈົ້າ ມີບັນດາເຂີຍ ແລະ ຍາດຕິພີ່ນ້ອງ. ເຈົ້າ. ເຊິ່ງໄດ້ຮ່ວມເຮັດບຸນ ຄັນຈະເວົ້າເປັນພາສາບ້ານເຮົາກໍຄືບຸນແຈກ ເຮັດສິນ ເຮັດບຸນສິນຈຸທານນຳຜູ້ທີ່ລ່ວງລັບໄປແລ້ວ. ເຈົ້າ. ເຈົ້າ ເຈົ້າ. ກໍໃຫ້ຮອດໃຫ້ເຖິງ ໃຫ້ຢູ່ດີມີແຮງ. ໂອ້ ໜ້າເສຍດາຍ ບໍ່ມີຍິງ ບໍ່ມີຍິງເຂົ້າມາປົນນຳເນາະ. ໂດຍ ຂໍອະນຸຍາດເວົ້າຄືນອີກເທື່ອໜຶ່ງເນາະ ການແຫ່ລຳປືບຈະແມ່ນເຄື່ອງດົນຕີເອີ້ນວ່າ ກອງຕຸ້ມ ແຄນ ແລະ ພະເນາະເນາະ ໂດຍຜູ້ຕີຕ້ອງຕີເຂົ້າກັນຕາມຈັງຫວະພະເນາະ ໂດຍຕອນເຊົ້າຈະແຫ່ດູກມາແຕ່ປ່າຊ້າເພິ່ນວ່າເນາະ ແລ້ວແຫ່ມາສູ່ຜາມຕູບ ເຄື່ອງບູຊາໂດຍມີໝໍອາຣອຍເນາະ ເປັນຜູ້ເອີ້ນກ່າວ ເຊິ່ງດວງວິນຍານແຫ່ອ້ອມຕູບ ປົກກະຕິແລ້ວແມ່ນເພິ່ນຈະແຫ່ຢູ່ເຈັດຮອບ ແຕ່ວ່າ ເຈົ້າ. ອັນນີ້ແມ່ນເພິ່ນສະແດງແອວເຮັດຊື່ໆເນາະ. ຄັນຕົວຈິງແທ້ໆແຫຼະ ຊິມີຕູບອາຈານ. ເຈົ້າ ເຈົ້າ. ຕູບດັ່ງກ່າວນັ້ນທີ່ເຮົາເອີ້ນວ່າຜາມ ຜາມຕັ້ງບຸນ ແລະ ຊິເຮັດດ້ວຍຮາວໄມ້ ຮາວໜຶ່ງໃຫ້ຄົນເຂົ້າໄປໂລເລໆ ຢູ່ນັ້ນຊິມີພິທີແບບຕັ້ງເປັນບຸນເນາະ ມີບ່ອນເອົາດູກໄວ້ແດ່ ມີເສື່ອ ມີຫຍັງຕ່າງໆເນາະ ການກິນທານແມ່ນຫຍັງຕ່າງໆ. ເຈົ້າ. ແຕ່ວ່າພວກຟ້ອນນີ້ກໍຟ້ອນອ້ອມຕູບກັນ. ຂໍອະນຸຍາດເນາະ ໃນນີ້ມີໝໍອາລອຍຢູ່ໃດເນາະ? ມີ ມີ. ໝໍອາລອຍນີ້ກ່າວຄຳເອີ້ນເຊີນດວງວິນຍານຂອງບັນພະບຸລຸດ ຫຼື ຍາດພີ່ນ້ອງສຳເລັດແລ້ວ ກໍຈະແບ່ງອາຫານສູ່ຍາດພີ່ນ້ອງກິນ ເພື່ອເປັນສິລິມົງຄຸນ ຫຼືວ່າເປັນບຸນ ຖືວ່າເປັນເພິ່ນໄດ້ຮັບສ່ວນບຸນຈາກເຮົາໄປແລ້ວ. ໂດຍ ໂອ້ ຂອບໃຈຫຼາຍໆເດີທ່ານເດີ. ມື້ນີ້ເພິ່ນຂີ່ລົດໄຖມາຈາກໃດ ໃສ່ນ້ຳມັນ 200,000 ກີບ ເພິ່ນວ່າໄປກັບໄດ້ວ່າຊັ້ນ. ຂີ່ລົດໄຖນາຍ່າງນຳມາມື້ນີ້ ຂອບໃຈຫຼາຍໆ. ງົບປະມານຕົນເອງມາສະແດງໂດຍສະເພາະວ່າຊັ້ນເດ. ຂັ້ນຕອນຕໍ່ໄປອາຈານ ໝໍອາລອຍເອົາຕອນໃດບາດນີ້? ເພິ່ນອາລອຍຕອນໃດບາດນີ້? ໂດຍ ໂອ້ຍ ນາຕະນັງ ນາ ນາ ນາຕະນັງ ນານາມະរុກ ນາກົກ ນາເກ ນາປາງບຸນເດນໍ ຍີນໍ ເອ ແປໄປນຳກັນເດີ ແປໄປນຳກັນເດີ. ໄປ ໄປ ໄປແລ້ວລະ. ແປໄປນຳກັນເດີພີ່ນ້ອງເຮົາ. ຂໍໂທດພີ່ນ້ອງເນາະ. ເອີ ຕະບຸນໃນນະໂຕະຕະກຸຕາຍກໍເຊົາ ຕະບຸນໃນນະໂຕະຕະຕະມາກໍຣອ ຕະບຸນໃນນະໂຕະຕະຈຸຮອເພເອີຍ ເອີ ຣະກົກຣະເກເມຣາປາງບຸນຣະມາກໍຣະຕະນັງເມຣາມໍຣະດົກ ເອີ ເຮີ ຕະບຸນໃນເອີຍ ນະໄຕຈັດປັບ ຕະບຸນໃນນະລັບຈະນາ ຕະບຸນໃນນະຕະ ນະໄຕກ່ອນກວນ ນະລວດກ່ອນກອຍເປເອີຍ ຂໍໂຈກເມມັນຍືນເນາະ ທາ ໂອ້ ຕຸ່ມໝາກນາວອອກອາຈານເອີຍ ເພິ່ນເຮ. ລຽນແຖວ ລຽນແຖວ ຕາມ ລຽນແຖວ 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 ລຽນແຖວ. າມຄວາມເຂົ້າໃຈຂອງຜູ້ຂ້ານີ້ ຄຳວ່າອາລອຍນີ້ຄືຊິແມ່ນແບບອາໄລໃຍດີນຳຜູ້ທີ່ໄດ້ເສຍຊີວິດ ຫຼືວ່າຕາຍໄປ ຄືຊິແມ່ນທຳນອງນັ້ນແຫຼະຄືເນາະ. ເຈົ້າ ເອົາສຽງຕົບມືຊົມເຊີຍດັງໆໃຫ້ແດ່ ເສບລະປຶກຂອງທາງອັນດັບກຸ່ມ.